ແນວ ໂດຍສະເພາະກໍຊິແມ່ນທັງຍາອ້າຍໃຫຍ່ຂ້ອຍນີ້ລະ ກຳລັງມາ. ເອົາ ຜູ້ໃດມີຄວາມຮັກກໍວ່າກັນໄປໂລດເດີ ມື້ນີ້ວັນທີ 14 ກຸມພາ. ແຕ່ວ່າຂ້ານ້ອຍນີ້ບໍ່ຊົງຊິໄດ້ອີ່ຫຍັງດອກ ວ່າຊິຊື້ຂອງຂວັນໃຫ້ເມຍ ກໍເງິນຢູ່ນຳເຂົາພຸ້ນ. ຫຼາຍໆຄົນຈະຊິເປັນຄືຂ້ານ້ອຍເດີເນາະ. ສາວໆຄົນໃດທີ່ອາຍຸເກີນ 30 ຂຶ້ນເມືອເນາະ ຢາກໄດ້ຂອງຂວັນ ເຮົາຊື້ເອົາເອງເດີວ່າຊັ້ນເນາະ. ມື້ນີ້ວັນທີ 14 ກຸມພາ ເປັນວັນແຫ່ງຄວາມຮັກວ່າຊັ້ນເນາະ. ຜູ້ໃດໂສດ ຜູ້ໃດຫຍັງກໍຊື້ດອກໄມ້ ດອກກຸຫຼາບກຸແຫຼບໃຫ້ຜູ້ແສບຜູ້ສາວກໍໄດ້ເນາະ. ເອົາ ເຊີນພີ່ເຊີນນ້ອງເນາະ ຮູ້ສຶກວ່າໂຕະຕັ່ງເຮົາເຕັມແລ້ວບໍ່ຂ້າງໃນເນາະ ໃຫ້ພີ່ນ້ອງເຮົາໄປເບິ່ງແດ່ເດີ. ຄະນະກຳມະການ ຄະນະບໍລິຫານເຮົາໄປເບິ່ງແດ່ເດີ. ຈັກໜ່ອຍພີ່ນ້ອງເຮົາຊິບໍ່ໄດ້ກິນເຂົ້າເດ້. ຜູ້ບໍ່ເຄີຍມາຈັກເທື່ອກໍຊິເຂີນໆ ອາຍໆແດ່ຈັກໜ່ອຍ ບໍ່ທັນດຶງເວທີເນາະ. ຄັນຜູ້ໃດດຶງເວທີແລ້ວກໍຍັງໄຄແດ່ໜ້ອຍໜຶ່ງ ກໍຊິພໍໄດ້ກິນນຳໝູ່ເນາະ. ກໍຖືວ່າໃນຊ່ວງນີ້ເນາະ ໃຫ້ພີ່ໃຫ້ນ້ອງເຮົາລໍຖ້າສັກນິດໜຶ່ງເນາະ ເພື່ອທາງຮ້ານອາຫານເພິ່ນຈະເສີບມາເນາະ. ຕອນນີ້ໃຫ້ພີ່ນ້ອງໄດ້ຊິມລົດຊາດອາຫານວ່າງສາກ່ອນ. ໂອ້ຍ ຜູ້ລາງຄົນຕື່ນຍົດເນາະ ຊິມຫາມັນອີ່ຫຍັງອາຫານວ່າງ ວ່າຊິວ່າອີກເນາະ. ເອົາ ຜູ້ນຳເຮົາເນາະ ທັງຟ້າວນັ່ງເດີ ຜູ້ນຳເດີເນາະ. ທ່ານຊວນເຂົາມາແລ້ວ ກໍໃຫ້ເຂົາໄດ້ກິນເຂົ້າກິນປາເດີເນາະ. ແຕ່ວ່າຜູ້ເວົ້ານີ້ບໍ່ໄດ້ກິນກໍຢ່າຫົວມັນເນາະ. ຜູ້ເວົ້ານີ້ບໍ່ກິນກໍໄດ້ດອກ ເຂົ້ານ້ຳທ່າປາເນາະ. ຜູ້ນຳແຕ່ລະທ່ານເດີ ທີ່ຊວນເອົາສະມາຊິກມາ ໃຫ້ໄປເບິ່ງເຂົາເດີ ຢ້ານເຂົາບໍ່ຫານເຂົ້າມາກໍມີເນາະ. ພິເສດກັບພີ່ນ້ອງທາງບ້ານຂ້ອຍພຸ້ນ ມາມາກໜ້າຫຼາຍຕາເນາະ. ຢ້ານເພິ່ນບໍ່ຫານເຂົ້າມາສະຖານທີ່ ໃຫ້ພີ່ນ້ອງເຮົາໄປນຳ ໄປຕິດຕາມເບິ່ງເນາະ. ຈັກໜ່ອຍເພິ່ນຊິວ່າ ໂອ້ຍ ຈັ່ງໃດຂ້ອຍກໍບໍ່ໄດ້ກິນຮອດເຂົ້າ. ສະຫຼາກຫັ້ນບໍ່ທັນຂຽນດອກ ຂອງລາງວັນບໍ່ມີເດີມື້ນີ້ເດີ. ຂອງລາງວັນບໍ່ມີ ມີແຕ່ລັງອັນດຽວນີ້ ເຂົາຊິໃຫ້ຜູ້ເວົ້ານີ້ເອົາເມືອເນາະ. ບໍ່ຂຽນກໍໄດ້ດອກ ບໍ່ມີໃຜມີສິດໄດ້. ເອົາ ໃນຊ່ວງນີ້ພີ່ນ້ອງເຮົາພ້ອມກັນຫຼືຍັງບາດນີ້? ຖືວ່າເພັດເມືອງລາວບັນເທີງສິນເຮົາມື້ນີ້ມາໄດ້ສະຫຼອງ 14 ກຸມພາ ຢູ່ທີ່ຫ້ອງອາຫານເຮືອແພຄຳຟອງເນາະ. ໃຫ້ພີ່ໃຫ້ນ້ອງເຮົາບໍ່ມີໂສກມີເສົ້າເດີ ບາດນີ້ກິນ ຫຼັງກິນເຂົ້າປາອາຫານແລ້ວ ບໍ່ມີໂສກມີເສົ້າ ມີແຕ່ມ່ວນກັບຊື່ນເນາະ. ພີ່ນ້ອງເຮົາ ສຽງຕົບມືຕ້ອນຮັບວົງດົນຕີເພັດເມືອງລາວ. ສວດໆ ພີ່ນ້ອງ ເປັນຈັ່ງໃດໂຊວົງເຮົາເນາະ 10 ປີລ້ຳ 20 ປີລ້ຳ ຈຶ່ງເຫັນກວາງມາຢາມດີ.